ກຳລັງລົງໄດ້ລຳດຽວ ຖືວ່າເງົາວັບເລີຍພີ່ນ້ອງເອີຍ. ຖ້າເບິ່ງບັດແລ້ວພຸ້ນແຫຼະເນາະ. ຕໍ່ອອກສອງຂ້າງພີ່ນ້ອງເອີຍ ຕໍ່ອອກສອງຂ້າງ ສ່ຳຊິຈອດບາດນີ້. ສະບາຍດີ ສະບາຍດີ ສະຫວັດດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ມື້ນີ້ເນາະພີ່ນ້ອງເນາະ ມາພົບມາພໍ້ກັບບ່າວພາມີມື້ນີ້ກະຢູ່ເຮືອນຂອງແມ່ບິ້ງເນາະພີ່ນ້ອງເນາະ. ໂດຍມື້ນີ້ກະມາຊື້ເຄື່ອງຊື້ຂອງນີ້ແຫຼະພີ່ນ້ອງ ຊື້ສີຊື້ຫຍັງມາໃຫ້ທາງເຮືອນຂອງແມ່ພີ່ນ້ອງເອີຍ ຂອງເຮືອນຂອງແມ່ບິ້ງນີ້ແຫຼະເນາະ. ຫຼັງຈາກວ່າໄປພຸ້ນ ທາງເຮືອນແມ່ຕູ້ຄຳແດ່ພີ່ນ້ອງເອີຍ ທາງເຕົາຖ່ານ ແລ້ວກະມາອັບເດດເຮືອນແມ່ແດ່ພີ່ນ້ອງເອີຍ. ພໍດີວ່າບ່າວພາມີກະຖ້າເຂົາມາສົ່ງສີພີ່ນ້ອງ ມື້ສອງມື້ແຫຼະເນາະ ເພາະວ່າສັ່ງມາຈາກມຸກພີ່ນ້ອງເອີຍ. ສີທາເຫຼັກເປັນສີດຳເງົາພີ່ນ້ອງເນາະ ແລ້ວກະສີທາແປ້ນແດ່ພີ່ນ້ອງເອີຍ. ຊ່ວງນີ້ກະບ່າວພາມີກະເບິ່ງເຮືອນເບິ່ງຊານໃຫ້ແມ່ຄືເກົ່າເນາະ ບາງເທື່ອກະບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ແຕ່ກະມາເບິ່ງນຳອ້າຍຊ່າງລົດແດ່ເນາະ ເພາະວ່າບ່າວພາມີອັນເຄີຍເຫັນເພິ່ນເຮັດ ບ່າວພາມີກະພໍຊິຮູ້ແດ່ວ່າສີແບບໃດແບບໃດເນາະພີ່ນ້ອງເນາະ. ໂດຍ ແຕ່ວ່າຢູ່ເຮືອນແມ່ນີ້ກະຄືຫຼານຂອງແມ່ບິ້ງພີ່ນ້ອງເອີຍ ບ່າວໂກ້ຫັ້ນແຫຼະ ເພິ່ນຢູ່ກາງເວັນເພິ່ນກະນອນເນາະ ເພາະວ່າເພິ່ນເຮັດວຽກກາງຄືນພີ່ນ້ອງເອີຍ ກາງເວັນເພິ່ນກະນອນພັກຜ່ອນ. ໂດຍ ແຕ່ມື້ນີ້ພີ່ນ້ອງເອີຍ ບ່າວພາມີຊິມາຖ່າຍຄລິບໃຫ້ແມ່ບິ້ງເບິ່ງ ຊື້ສີ ມີອັນສາມຖັງນ້ອຍເນາະພີ່ນ້ອງເນາະ ກະ 3000 ກວ່າບາດນີ້ແຫຼະ ລວມເບິດ ໜຶ່ງ ສອງ ສາມຖັງນີ້ພີ່ນ້ອງເອີຍ. ແລ້ວກະມີແປ້ງມີຫຍັງແດ່ພີ່ນ້ອງເອີຍ. ໂດຍ ແລະມື້ນີ້ກະມາຜູ້ດຽວຄືເກົ່າພີ່ນ້ອງເນາະ. ຈັ່ງໃດກະຂອບບຸນຂອບຄຸນຫຼາຍໆເດີແມ່ເອີຍເນາະ ທີ່ວ່າໄວ້ເນື້ອເຊື່ອໃຈລູກ ທີ່ໃຫ້ເປັນສະພານບຸນໃຫ້ ແລ້ວກະເບິ່ງເຮືອນເບິ່ງຊານໃຫ້ເນາະ ຊື້ເຄື່ອງຊື້ຂອງຕ່າງໆ ເຮືອນຊານແມ່ກັບພໍ່ເນາະ ທີ່ວ່າໃຫ້ລູກເປັນສະພານບຸນ ຫຼືວ່າເບິ່ງໃຫ້ທຸກຢ່າງເນາະ. ລູກກະມາເບິ່ງວຽກເບິ່ງງານໃຫ້ ເບິ່ງຊ່າງພີ່ນ້ອງເອີຍ. ໂດຍ ເຮືອນກະເປັນເຮືອນຂອງພໍ່ກັບແມ່ ແລ້ວກະບ່າວໂກ້ເປັນຄົນຢູ່ພີ່ນ້ອງເອີຍ. ແຕ່ວ່າຊື້ຫັ້ນຊື້ນີ້ເນາະ ບ່າວພາມີກະແຈ້ງແມ່ເພິ່ນພີ່ນ້ອງເອີຍ. ຫຼັງຈາກວ່າຄ່ຳມາ ບ່າວພາມີກະຊິສົ່ງບອກແມ່ເນາະວ່າຊື້ຫຍັງແດ່ພີ່ນ້ອງເອີຍ. ຕອນນີ້ກະນີ້ແຫຼະ ຊື້ສີມາເນາະ. ໂດຍ ປະ ຈັ່ງໃດກະດຽວເຮົາຊິໄປຖ່າຍໃຫ້ເບິ່ງ ເພາະວ່າຊ່າງເພິ່ນບໍ່ໄດ້ມາພີ່ນ້ອງເອີຍ ເພິ່ນຖ້າສີເນາະ. ມື້ນີ້ກະແດດແຈ່ມພີ່ນ້ອງເອີຍ. ນີ້ຊື້ສີມາ ສີສາມຖັງພີ່ນ້ອງເອີຍ ສີໄມ້ ຊ່າງເພິ່ນກະທາແດ່ແຫຼະພີ່ນ້ອງ ແຕ່ວ່າມັນບໍ່ພໍ ຄືຊິຊື້ ຍັງຊິຫຼາຍປ່ອງຢູ່ດອກພີ່ນ້ອງ ຫຼາຍຖັງຢູ່ດອກ ເພາະວ່າຊື້ມາສ່ຳນີ້ກ່ອນເນາະ ເທື່ອລະສອງ. ອັນນີ້ແມ່ນສີທາເຫຼັກ ສີທາເຫຼັກພີ່ນ້ອງເອີຍ ດຳເງົາ. ອັນນີ້ແມ່ນນ້ຳມັນ ອີ່ຫຍັງທີ່ປະສົມກັນຫັ້ນແຫຼະພີ່ນ້ອງ ບ່າວພາມີກະບໍ່ຮູ້ດອກເນາະ. ແມ່ເພິ່ນວ່າງາມພີ່ນ້ອງເອີຍ ຊ່າງເພິ່ນອັດໃຫ້ນີ້ກົມກືນກັນ ແລ້ວເຮົາກະຈ້າງ ຍັງຫຼາຍຢູ່ວຽກຊ່າງພີ່ນ້ອງເອີຍ ຍັງທານຳໝູ່ນີ້ແຫຼະນີ້ ທານີ້ແຫຼະ ຍັງຫຼາຍປ່ອງຢູ່ດອກ ແຕ່ກະຊື້ມາອັນເທື່ອລະໜ້ອຍກ່ອນ ແລ້ວກະຍັງບ່ອນນີ້ພີ່ນ້ອງເອີຍ ນີ້ ນີ້ບ່ອນນີ້ເນາະ ແມ່ເພິ່ນໃຫ້ປິດ ຄືແບບນັ້ນແຫຼະ ຈອດເຫຼັກໃສ່ພີ່ນ້ອງ ທາເບິດພີ່ນ້ອງເອີຍ ເພາະວ່າສີມັນອັນລອກເບິດແລ້ວເນາະ. ໂດຍ ຊ່າງເພິ່ນທາອັນສີ ເພາະວ່າຕ້ອງເບີຫັ້ນ ເຮົາຊື້ເບີເກົ່າພີ່ນ້ອງເອີຍ ສີຫັ້ນ ບ່າວພາມີບໍ່ໄດ້ປ່ຽນຮ້ານເນາະ ເອົາຮ້ານເກົ່າ ຕ້ອງສັ່ງມາແຕ່ມຸກພຸ້ນແຫຼະພີ່ນ້ອງເອີຍ. ໂອ້ເນາະ ເລີ່ມຄືບໜ້າແລ້ວພີ່ນ້ອງເອີຍ ເຮືອນຊານແມ່ ຊ່າງທາໄດ້ ມັນບໍ່ພໍ ສີບໍ່ພໍພີ່ນ້ອງເອີຍ ຊື້ສີ ເພິ່ນກະເລີຍໂຈະສາກ່ອນ ຖ້າໃຫ້ສີ ທາສີດຳເງົາກ່ອນ ກັນສາດ ຊິວ່າກັນສາດບໍ່ ຫຼືອີ່ຫຍັງພີ່ນ້ອງເອີຍ. ນີ້ແຫຼະ ກະຊິຫຼຸດໆກັນໄປແບບຊີ້ເນາະ ຂ້າງນີ້ ເພາະວ່າຂ້າງນີ້ເຮົາຊິບໍ່ໄດ້ໃສ່ໂຕກົງເນາະ ອາລູຊິງ ພີ່ນ້ອງເອີຍ ມັນຕົກຖືກກາຍພື້ນທີ່ເຮົາມາແລ້ວເນາະ. ຖ້າວ່າເຮົາກໍ່ກຳແພງ ພີ່ນ້ອງເອີຍ ກໍ່ກຳແພງຂຶ້ນກະ ນ້ຳນີ້ກໍຈະຕົກໃສ່ທີ່ເຮົາເອງເລີຍ ແລ້ວກໍຄອງກໍຊິປະມານ 20 ເຊັນ ຫຼືວ່າ 50 ເຊັນ ພີ່ນ້ອງເອີຍ ເລາະຄອງນີ້ເນາະ. ເຫັນບໍ່ ຊ່າງເພິ່ນມຸງອາລູຊິງ ກໍຊິເຮັດຫຼຸດໆກັນໄປພີ່ນ້ອງ. ແຕ່ມື້ນີ້ບໍ່ພໍ້ຊ່າງເນາະ ເຮົາມາເບິ່ງນຳກັນພີ່ນ້ອງ ບັດເພິ່ນແລ້ວພຸ້ນແຫຼະວ່າເພິ່ນຈະມຸງແບບໃດ. ແຕ່ມື້ນີ້ເຮົາອັນນີ້ເບິ່ງອັນນີ້ສາກ່ອນ. ນີ້ໄດ້ຮົ່ມແລ້ວພີ່ນ້ອງເອີຍ. ເຫຼັກນີ້ກະນີ້ພໍແຕ່ຄານີ້ພີ່ນ້ອງເອີຍ ທາສີເຫຼັກນີ້. ອັນນີ້ຍັງຊິລຳໃໝ່ຢູ່ ທາໄປສາກ່ອນ ເປັນສີດຳເງົາເນາະ ດຳເຫຼື້ອມແຫຼະ. ນີ້ເຫັນບໍ່ ນີ້ແມ່ນຊິທາໃໝ່ເບິດພີ່ນ້ອງເອີຍ. ຄືປວກເລຍນີ້ ເຮົາເບິ່ງມັນກໍບໍ່ງາມ ເຫັນບໍ່? ເພາະວ່າສີທີ່ບ່າວພາມີທານີ້ແພງຢູ່ພີ່ນ້ອງ ແຕ່ວ່າເຮົາເນັ້ນຄຸນນະພາບເນາະ ທາແລ້ວມັນເຫຼື້ອມພີ່ນ້ອງ ເຫຼື້ອມເງົານະ. ພໍດີກັບປົກແອເລີຍພີ່ນ້ອງເອີຍ ເທິງແອນີ້ແຫຼະ. ສາຍໂສດນີ້ນອນເປີດແອເຢັນຈ່ວຍໆ ພີ່ນ້ອງເອີຍ. ກາງຄືນເນາະ ເພິ່ນເຮັດວຽກແຕ່ 8 ໂມງແລງຮອດ 8 ໂມງເຊົ້າພີ່ນ້ອງ ຢາກນອນໄດ໋ເນາະ. ເພາະວ່າບ່າວພາມີສັ່ງເຄື່ອງມານີ້ ຊິບໍ່ໄດ້ສັ່ງຫຼາຍພີ່ນ້ອງ ສັ່ງ ຖ້າວ່າບໍ່ພໍແລ້ວກໍສັ່ງໃໝ່ຫັ້ນນະ ເພາະວ່າລຶ້ງກັບຮ້ານພີ່ນ້ອງເອີຍ ຂາປະຈຳ. ແລ້ວບັດນີ້ຫັ້ນ ໜ້ອຍໜຶ່ງເພິ່ນກໍມາສົ່ງພີ່ນ້ອງເອີຍ ເຫຼັກເປັນເຫຼັກເປັນຫຍັງເນາະ. ເພາະວ່າດິນແມ່ເພິ່ນຈະກວ້າງບ່ອນນີ້ພີ່ນ້ອງເອີຍ ມາກະຮອມເຂົ້າ ຮອມເຂົ້າ ພຸ້ນເພິ່ນແຮງຮອມພີ່ນ້ອງເອີຍ. ເຮົາເຮັດຕາມດິນເຮົາເນາະ ເຮົາມຸງ ເຮົາກໍມຸງຕາມດິນເຮົາຫັ້ນນະ. ສຸດບັດນີ້ພີ່ນ້ອງ ສຸດບ່ອນລໍ້ນີ້ເນາະ ນີ້ສຸດແຕ່ຄານີ້ພີ່ນ້ອງເອີຍ. ມາກັບເອື້ອຍແຫຼມ ມາລູກເພິ່ນອັນນັ້ນແຫຼະ ເພິ່ນກໍເລີຍນັ່ງຢູ່ຫັ້ນ. ນີ້ສຸດຄານີ້ພີ່ນ້ອງ ມາຮອດນີ້. ດຽວຊິໃຫ້ເບິ່ງມຸມນີ້ ນີ້ເຫັນບໍ່ ຈະຮອດແຕ່ຄານີ້ ດິນແມ່ບິ້ງ. ຖ້າວ່າເຮົາເຮັດຄອງພີ່ນ້ອງເອີຍ ກະພີ້ແຫຼະ ເອົາແຕ່ເສົານີ້ເນາະ ໄປພຸ້ນເລີຍ ຮອດແຈເສົາຂ້າງນັ້ນພຸ້ນ. ນ້ອງເທວ ມຸງແລ້ວແທ່ງນ້ຳນີ້ ມຸງຮຽບຮ້ອຍ ພໍໄດ້ຍ່າງພີ່ນ້ອງເອີຍ. ຂ້າງນີ້ກໍໄດ້ກວ້າງເຕີບຢູ່ ແມັດກວ່າພຸ້ນແຫຼະນີ້ເນາະ ແຕ່ນີ້ມານີ້ແມັດກວ່າ. ຖ້າເບິ່ງບັດແລ້ວພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ຂ້າງນີ້ໄດ້ຈອດລົດ ເວລາລຸງໂກະລາວມາ ລາວກໍຈອດ ພໍ່ຂອງບ່າວໂກ້ເນາະ. ຫຼາຍທ່ານກໍຖາມບ່າວພາມີໃນເມັ້ນຢູ່ ເຫັນຢູ່ພີ່ນ້ອງເອີຍ ບ້ານໃຜບ່າວພາມີ ເພິ່ນວ່າຄືງາມແທ້. ເປັນບ້ານແມ່ເດີພີ່ນ້ອງເດີເນາະ ແມ່ຮັກບ່າວພາມີນີ້ແຫຼະ. ເພິ່ນຢູ່ຕ່າງປະເທດພຸ້ນ ເພິ່ນມັກຊົງແບບສະໄຕແບບນີ້ພີ່ນ້ອງ. ອັນນີ້ກໍແມ່ລາວອອກແບບເອງເນາະ ແມ່ບິ້ງຫັ້ນແຫຼະ ອອກແບບ ຕໍ່ອອກສອງຂ້າງພີ່ນ້ອງເອີຍ ຕໍ່ອອກສອງຂ້າງ ສ່ຳຊິຈອດບາດນີ້. ດຽວຈັກໜ້ອຍແມ່ບິ້ງລາວກໍໃຫ້ອັນຕໍ່ອອກບ່ອນບັນໄດເນາະພີ່ນ້ອງ ທາງນີ້ແຫຼະເນາະ ທາງນີ້ແຫຼະ ເພິ່ນຊິເຮັດຂຶ້ນນີ້ແຫຼະເນາະ. ອັນນີ້ກໍເວົ້າໄປຊື່ໆ ພີ່ນ້ອງເອີຍ. ໄປ ຂຶ້ນເບິ່ງກ່ອນ ຂໍອະນຸຍາດເດີເນາະ ເຈົ້າຂອງເພິ່ນບໍ່ຮູ້ວ່ານອນ ຄືຊິນອນທາງເທິງພຸ້ນແຫຼະ. ຂໍອະນຸຍາດຂຶ້ນເຮືອນເພິ່ນກ່ອນພີ່ນ້ອງເອີຍ. ຊ່າງບໍ່ໄດ້ມາມື້ນີ້ ສີເຮົາເບິດ ແຕ່ເພິ່ນບໍ່ໄດ້ມາເນາະ. ເປີດໄດ້ຢູ່ບໍ່ແລະ ເນາະ. ຂໍອະນຸຍາດຂຶ້ນເທິງເນາະ. ເດ້ພີ່ນ້ອງເອີຍ ໂອ້ ທາງາມເລີຍ. ອັນທີ່ວ່າຍົກອອກມາແບບຊີ້ນັ້ນ ເພິ່ນທາສີພີ່ນ້ອງເອີຍ. ໂອ້ ງາມເດີພີ່ນ້ອງ. ງາມ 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 ງາມ. ແມ່ເຫັນນີ້ຄືຊິດີໃຈເນາະພີ່ນ້ອງ. ເປີດໄຟກ່ອນເດ້. ງາມພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ອັນເກົ່າກັບອັນໃໝ່ ສົມກັບລາຄາຢູ່ພີ່ນ້ອງເອີຍ. ແພງເຮົາກໍຊື້ເນາະ. ນີ້ ເຫຼື້ອມຄັກພີ່ນ້ອງເອີຍ. ງາມໆ ຣີໂນເວດໃໝ່ ເຂົ້າກັນກັບຝາເຊີລ່າພີ່ນ້ອງ. ລອງເບິ່ງສີນີ້ກ່ອນນາວ່າຊັ້ນເນາະ ກະໄດ້ຜົນອີ່ຫຼີພີ່ນ້ອງເອີຍ. ເຈົ້າຂອງຮ້ານເພິ່ນກະແນະນຳ ຊິໄດ້ທາໃໝ່ເບິດແຫຼະພີ່ນ້ອງ. ນີ້ທາງໃນເຮົາເນາະ ຍັງບໍ່ອັນນັ້ນຢູ່ ກະຊິທາໄປພຸ້ນແຫຼະ. ແຕ່ລະຫ້ອງເຮົາກະທາເບິດພີ່ນ້ອງເອີຍ. ລວມເບິດເພິ່ນທາໃຫ້ໃໝ່ເບິດນີ້ກະຄື 20,000 ເນາະພີ່ນ້ອງເນາະ. ທັງອັນມຸງໂຕນັ້ນກັບທາເບິດເຮືອນນີ້ພີ່ນ້ອງ 20,000. ເຮົາຍັງເຫັນເສັ້ນໄມ້ຢູ່ພີ່ນ້ອງ ເຫັນບໍ່? ເພາະວ່າເຮົາບໍ່ໄດ້ລຶບເດ້ ເປັນສີໄມ້ພີ່ນ້ອງເອີຍ. ເວລາເຮົາທາແລ້ວມັນຈະຂຶ້ນແບບຊີ້ເນາະ ສີງາມແບບນີ້ແຫຼະ. ສີຍັງບໍ່ພໍ ບ່າວພາມີສັ່ງມາມື້ນີ້ພີ່ນ້ອງເອີຍ. ເບິ່ງສ່ຳນີ້ໄປກ່ອນ. ໂອ້ ເຫຼື້ອມເງົາຍິບຍັບຍິບຍັບເລີຍ. ງົດເຂົ້າກ່ອນຊ່ວງນີ້ເນາະ. ງາມພີ່ນ້ອງເອີຍ. ທາສີໃໝ່ ລົງຫຼາຍໆລຳເນາະ ມັນຈະເງົາຄັກ. ອັນນີ້ຫາກະໄດ້ ໜ້າຈະໄດ້ລຳໜຶ່ງພີ່ນ້ອງເອີຍ ກະເງົາສ່ຳນີ້ແລ້ວ. ເອົາ ບັດເບິ່ງບັດແລ້ວພຸ້ນແຫຼະພີ່ນ້ອງເອີຍ. ຊິໄດ້ງົດຂຶ້ນສາກ່ອນ ຊ່າງວ່າຈັກສອງສາມມື້ ເພິ່ນວ່າໃຫ້ສີແຫ້ງຄັກກ່ອນ. ຣີໂນເວດໃໝ່ພີ່ນ້ອງ. ຊ່ວງນີ້ກະຊິງົດຂຶ້ນກ່ອນເນາະ. ເອົາ ເບິ່ງສ່ຳນີ້ໄປສາກ່ອນເດີພີ່ນ້ອງເອີຍ. ບ່າວພາມີກໍບໍ່ໄດ້ຂຶ້ນມາແຕ່ເຫິງແລ້ວເນາະ. ບັດນີ້ກໍອີກຈັກສອງສາມມື້ພຸ້ນແຫຼະພີ່ນ້ອງ ໃຫ້ເພິ່ນເກັບສີລະອຽດຮຽບຮ້ອຍ ກໍຊິຂຶ້ນມາຖ່າຍໃໝ່ອີກຄັ້ງ. ໄປ ດຽວເຮົາລົງກະລ່າງກ່ອນ. ໄຂໄວ້ພີ່ນ້ອງເອີຍ. ເບິ່ງບ່າວພາມີແປງມ່ານກ່ອນ. ໄປເນາະ. ດຽວບ່ອນໃດ ອັນບ່ອນທີ່ວ່າມັນສີລອກສີຫຍັງຕາມໄມ້ ບ່າວພາມີກໍຊິໃຫ້ຊ່າງທາໃຫ້ພີ່ນ້ອງເອີຍ. ມັນກໍຈະມີຢູ່ບາງຈຸດເນາະ ແຖວໆນີ້ແຫຼະ ກໍຊິໃຫ້ອ້າຍຊ່າງເພິ່ນລຳໃຫ້ໃໝ່ຫັ້ນນະ. ເພາະວ່າຊ່າງຫັ້ນ ບ່າວໂກ້ເພິ່ນກໍຜູ້ດຽວພີ່ນ້ອງເອີຍ. ບັດນີ້ຫັ້ນຊິເອົາອອກ ເອົາຕຽງນອນອອກມາພີ້ ກໍເພາະວ່າຊ່າງເພິ່ນທາສີເນາະ ກໍເລີຍວ່າເອົາອອກມາສາກ່ອນ. ທາໃໝ່ເບິດແຫຼະພີ່ນ້ອງເອີຍ ແຖວໃນພີ້ເນາະ. ນີ້ ເປັນເນື້ອດຽວ ຫາກໍໄດ້ລຳແລກພີ່ນ້ອງເອີຍ. ສີເຮົາບໍ່ພໍ ໂອ້ ກໍຍັງຫຼາຍປອງເຕີບຢູ່ດອກ. ພີ່ນ້ອງສັງເກດເບິ່ງບໍ່ ບ່ອນທີ່ບໍ່ທາກັບບ່ອນທາພີ່ນ້ອງເອີຍ ກົມກືນກັນກັບຝາໄມ້ເຊີລ່າເນາະ. ຄືຊິຖືກໃຈແມ່ບິ້ງດອກພີ່ນ້ອງເອີຍ ເພາະວ່າແມ່ເພິ່ນມັກແບບສະໄຕໄມ້ຢູ່ແລ້ວ. ທາງນອກນີ້ຊຸມເຮົາຊິບໍ່ໄດ້ໃສ່ອັນເພດານພີ່ນ້ອງເອີຍ. ໂຕໃດທີ່ມັນລອກ ບ່າວພາມີຊິໃຫ້ອ້າຍຊ່າງເພິ່ນລຳໃໝ່ເນາະ. ເພິ່ນກໍເຮັດງາມໃຫ້ຢູ່ພີ່ນ້ອງ ອ້າຍຊ່າງຫັ້ນ. ຄືແບບນີ້ກະຊິໃຫ້ເພິ່ນລຳໃຫ້ໃໝ່ຢູ່ພີ່ນ້ອງ. ຄືແບບເຮົາໃສ່ອັນກັນຂະໂມຍເນາະພີ່ນ້ອງເນາະ. ບາງເທື່ອບ່າວພາມີບໍ່ທັນບອກເພິ່ນ ແຕ່ກ່ອນເພິ່ນກໍໃສ່ໃຫ້ ເພິ່ນວ່າໃສ່ໃຫ້ແມ່ບິ້ງກັບພໍ່ເພັດເລີຍເນາະ. ທາງພໍ່ກໍຂອບໃຈຊ່າງພີ່ນ້ອງ ຊ່າງລົດເນາະ ເພິ່ນກໍຂອບໃຈ. ສ່ວນຫຼາຍພໍ່ເພັດເພິ່ນຈະໃຫ້ບ່າວພາມີບອກອັນອ້າຍຊ່າງວ່າຂອບໃຈວ່າເນາະ ໃຫ້ເຮັດທີ່ວ່າເຮັດໃຫ້ ເຮັດຈົບງາມໃຫ້. ໄປ ບ່າວພາມີຊິລົງກ່ອນພີ່ນ້ອງເອີຍ. ບັນຍາກາດມື້ນີ້ພີ່ນ້ອງເອີຍ ແດດເນາະ ເໝາະກັບການຊັກຜ້າພີ່ນ້ອງເອີຍ. ບ່າວໂກ້ເພິ່ນຕາກຜ້າແລ້ວ. ເຮືອນຂ້າງເຮືອນບ່າວພາມີພີ່ນ້ອງ ຊິແລ້ວແລ້ວເພິ່ນ ເບິ່ງແດ່. ນີ້ເຮືອນບ່າວພາມີພີ່ນ້ອງເອີຍ ຍັງກຶ່ງປຶ້ງຢູ່. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງ. ຂ້າງຫຼັງເຮືອນບ່າວພາມີຫັ້ນວ່າຊິໃສ່ບລັອກທີ່ວ່າເປັນຊ່ອງຫັ້ນແຫຼະພີ່ນ້ອງເອີຍ. ຄືຊິແມ່ນປະມານ 50 ກ້ອນນີ້ແຫຼະ ຊ່າງເພິ່ນວ່າເນາະ. ເພາະເວລາຝົນຕົກມັນສາດເຂົ້າພີ່ນ້ອງ ເຊິ່ງນັ້ນແຫຼະເນາະ ສາດເຂົ້າ. ຖ້າຝົນມາ ຖ້າຝົນມາຂ້າງນີ້ສາດເຂົ້າເລີຍເນາະ. ໂດຍ ໄປພີ່ນ້ອງເອີຍ ຈັ່ງໃດກະຊິໄດ້ຂໍຈົບຄລິບກ່ອນເດີ. ມື້ນີ້ກະສັ່ງເຄື່ອງຂອງມາໃຫ້ພໍ່ແມ່ເນາະ ຊື້ສີມາ ແລ້ວກະຂອບບຸນຂອບຄຸນຫຼາຍໆ. ກະຂໍໃຫ້ພໍ່ກັບແມ່ຢູ່ດີມີແຮງ ຂໍໃຫ້ພົບພໍ້ແຕ່ສິ່ງດີໆເນາະ ການງານການເງິນລາບລື່ນເດີພໍ່ແມ່ເນາະ. ໄປໃສມາໃສກະຂໍໃຫ້ຕະຫຼອດປອດໄພເນາະ. ໂດຍ ໄປ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ.